ເຮົາມາຕໍ່ຫົວບົດສົກຮຽນ 2022-2023. ປີນີ້ກໍມີປະມານ 14 ຂໍ້ ແຕ່ວ່າທິດສະດີຄ່ອນຂ້າງທີ່ຈະຫຼາຍສຳລັບປີນີ້. ໂອເຄ ເຮົາມາເລີ່ມຂໍ້ທີ 1 ກັນເລີຍເດີ້. ຂໍ້ທີ 1 ເຄື່ອງຕ້ານໄຟຟ້າ 50 ໂອມ ມີກະແສໄຟຟ້າແລ່ນຜ່ານ 0.12 ແອມແປ. ຜົນລົບລະດັບໄຟຟ້າຢູ່ສອງສ່ວນຂອງເຄື່ອງຕ້ານແມ່ນເທົ່າໃດ? ໂອເຄ ທຸກໆປີຈະເລີ່ມຕົ້ນດ້ວຍຂໍ້ແບບນີ້ ຖ້າສັງເກດດີໆໄດ໋ ທຸກໆປີຈະເລີ່ມຕົ້ນດ້ວຍຂໍ້ແບບນີ້. ໂອເຄ ຂໍ້ມູນເຂົາຈະໃຫ້ມາມີຫຍັງແດ່? ຂໍ້ມູນເຂົາຈະໃຫ້ມາກໍຄືມີເຄື່ອງຕ້ານທີ່ມີຄວາມຕ້ານຢູ່ 50 ໂອມ ສະແດງວ່າ R ເຮົາ 50 ໂອມເນາະ ແລະກໍມີກະແສໄຟຟ້າແລ່ນຜ່ານເຄື່ອງຕ້ານຫັ້ນເທົ່າກັບ 0.12 ແອມແປ ສະແດງວ່າມີ I ເທົ່າກັບ 0.12 ແອມແປ. ຜົນລົບລະດັບໄຟຟ້າຢູ່ສອງສ່ວນຂອງເຄື່ອງຕ້ານແມ່ນເທົ່າໃດ? ຖາມຫາ U ວ່າມັນເທົ່າກັບເທົ່າໃດນະ. ໂຕນີ້ກະງ່າຍໆ ສະບາຍໆເລີຍ ຈາກສູດນີ້ເລີຍເນາະ. ສູດກໍຄື U ເທົ່າກັບ I ຄູນ R ຈົບ ແທນຄ່າແລ້ວຈົບ ສຳລັບຂໍ້ນີ້ ສຳລັບຂໍ້ທີ 1 ນີ້ ສ່ວນໃຫຍ່ຈະເປັນຈັ່ງຊີ້ ສຳລັບຂໍ້ທີ 1 ທຸກໆປີ ສຳລັບໃນສ່ວນຂອງຟີຊິກນະ ຈະເລີ່ມຕົ້ນດ້ວຍຂໍ້ຈັ່ງຊີ້ເລີຍ. U ເທົ່າກັບ I ຄູນ R I ແມ່ນ 0.12 ນະ 0.12 ມາຄູນໃຫ້ກັບ R R ແມ່ນ 50 R ແມ່ນ 50 ຄູນກັນໄດ້ຫຍັງ? ຄູນກັນໄດ້ຫຍັງ? ໄດ້ U ເທົ່າກັບ 0.12 ຄູນ 50 ຕັດ 0 ອອກ 1.2 1.2 ຄູນ 5 ອອກຢູ່ 6 ໂອມ ຂໍໂທດ ອອກຢູ່ 6 ໂວນ. ນີ້ຄືຄຳຕອບ ອອກຢູ່ 6 ໂວນ ອອກຢູ່ 6 ໂວນ. ຄຳຕອບແມ່ນຂໍ້ ງ ງົວ ນັ້ນແມ່ນຂໍ້ທີ 1 ຄຳຕອບແມ່ນຂໍ້ ງ ງົວ. ອາຈານແຕ້ມວົງຈອນໃຫ້ມັນງາມໆ ເຕີມໜ້ອຍໜຶ່ງ. ດຽວນີ້ມັນມີເຄື່ອງຕ້ານ ມີເຄື່ອງຕ້ານ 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 R ມີເຄື່ອງຕ້ານ R ແລ້ວກໍມີກະແສໄຟຟ້າແລ່ນຜ່ານເທົ່າໃດ? 0.12 ນັ້ນໝາຍຄວາມວ່າເຄື່ອງຕ້ານດັ່ງກ່າວຕ້ອງມາຕໍ່ໃສ່ກັບບໍ່ໄຟ ເຄື່ອງຕ້ານດັ່ງກ່າວຕ້ອງມາຕໍ່ໃສ່ກັບບໍ່ໄຟ ບໍ່ໄຟທີ່ມີຜົນລົບໄຟຟ້າ U ຊີ້ນະ. ແລ້ວມັນກໍຕ້ອງມີຫຍັງ? ຕ້ອງມີກະແສໄຟຟ້າແລ່ນ ຕ້ອງມີກະແສໄຟຟ້າແລ່ນ. ອັນນີ້ແມ່ນຮູບປະກອບຊື່ໆ ປະກອບຊື່ໆ. ມີກະແສໄຟຟ້າແລ່ນ ແລ່ນຜ່ານເຄື່ອງຕ້ານ ກະແສໄຟຟ້າແລ່ນຜ່ານເຄື່ອງຕ້ານນີ້ນະ ຊິປະມານນີ້. ອັນນີ້ແມ່ນສຳລັບຂໍ້ທີ 1 ນະ. ມາເບິ່ງຂໍ້ທີ 2 ຂໍ້ທີ 2 ໝໍ້ຕົ້ມນ້ຳໄຟຟ້າມີເຄື່ອງໝາຍ 220 ໂວນ 500 ວັດ. ອັນນີ້ແມ່ນເຄື່ອງໝາຍທີ່ຕິດຢູ່ໃນເຄື່ອງ ຕິດຢູ່ໃນໝໍ້ຕົ້ມນ້ຳຫັ້ນເນາະ ມັນຈະມີເຄື່ອງໝາຍຕິດໄວ້ໄດ໋ເນາະ. ໂອເຄ ຕໍ່ໃສ່ລະບົບໄຟ 220 ໂວນ ຕົ້ມນ້ຳໃນເວລາ 1 ນາທີ ພະລັງງານໄຟຟ້າທີ່ໃຊ້ມີເທົ່າໃດ? ຄືໝໍ້ຕົ້ມນ້ຳນີ້ເປັນອຸປະກອນໄຟຟ້າທີ່ປ່ຽນຈາກພະລັງງານໄຟຟ້າໃຫ້ເປັນພະລັງງານຄວາມຮ້ອນ. ໝໍ້ຕົ້ມນ້ຳມີເຄື່ອງໝາຍ ໝໍ້ຕົ້ມນ້ຳມີເຄື່ອງໝາຍ 220 ໂວນ 500 ວັດ. ເອົາໝໍ້ຕົ້ມນ້ຳດັ່ງກ່າວໄປຕໍ່ໃສ່ກັບໄຟ 220 ໂວນ ໂດຍຕົ້ມນ້ຳໃນເວລາ 1 ນາທີ ພະລັງງານໄຟຟ້າທີ່ໝໍ້ຕົ້ມນ້ຳດັ່ງກ່າວໃຊ້ແມ່ນເທົ່າໃດ? ນັ້ນຄືສິ່ງທີ່ເພິ່ນຖາມ. ຂຽນຂໍ້ມູນໃສ່ກ່ອນ. ຂໍ້ມູນນີ້ເຮົາມີກໍຄື ຂໍ້ມູນເຮົາມີ ມີຫຍັງ? ມີ P ມີ P ນີ້ຄືກຳລັງຂອງໝໍ້ຕົ້ມນ້ຳ. ຄວາມຈິງແລ້ວການກຳນົດຂໍ້ມູນ ອາຈານຢາກໃຫ້ພວກເຮົາກຳນົດຈັ່ງຊີ້ກ່ອນ ຄືເຮົາມີ U ເທົ່າກັບ 220 ໂວນ. U ນີ້ແຫຼະແມ່ນຜົນລົບລະດັບໄຟຟ້າທີ່ເຮົາເອົາໝໍ້ຕົ້ມນ້ຳນັ້ນໄປສຽບ. ເຮົາສຽບໝໍ້ຕົ້ມນ້ຳໃສ່ກັບໄຟຟ້າທີ່ມີຜົນລົບລະດັບໄຟຟ້າ 220 ໂວນ. ສະແດງເຮົາມີ U ເທົ່າກັບ 220 ໂວນ. U ເທົ່າ 220 ໂວນເນາະ. ເວລາທີ່ເຮົາກຳນົດຂໍ້ມູນຫັ້ນນະ U ທີ່ເຮົາຕ້ອງກຳນົດແມ່ນ U ໂຕນີ້ເດີ ແມ່ນ U ໂຕນີ້ເນາະ. ສ່ວນ U ໂຕນີ້ເປັນ U ເປັນເຄື່ອງໝາຍຂອງເຄື່ອງໃຊ້ໄຟຟ້າຊື່ໆເນາະ. ແຕ່ວ່າ U ໂຕນີ້ນີ້ເປັນຜົນລົບລະດັບໄຟຟ້າທີ່ເຄື່ອງໃຊ້ໄຟຟ້ານັ້ນນຳໄປໃຊ້ແທ້ນະ. ສ່ວນໂຕນີ້ເປັນເຄື່ອງໝາຍຊື່ໆ ເປັນເຄື່ອງໝາຍທີ່ບອກວ່າ ໂອເຄ ເວລາທີ່ເຈົ້ານຳໃຊ້ເຄື່ອງໃຊ້ໄຟຟ້າໂຕນີ້ນະ ເຈົ້າຕ້ອງໃຊ້ກັບໄຟເທົ່ານີ້ໂວນເດີເນາະ ເຈົ້າຕ້ອງໃຊ້ກັບໄຟເທົ່ານີ້ໂວນເດີ. ໄດ້ ເວລາທີ່ເຮົາກຳນົດ U ໃຫ້ມາເອົາຄ່າຂອງໂຕນີ້ເດີ ຄ່າທີ່ເຮົາເອົາໄປໃຊ້ແທ້ຫັ້ນເນາະ. ໂອເຄ ພາຍໃນເວລາ ພາຍໃນເວລາ 1 ນາທີ ສະແດງວ່າມີເວລາຕົ້ມນ້ຳນີ້ 1 ນາທີ ໄປເອົາໝໍ້ຕົ້ມນ້ຳໄປສຽບໃສ່ໄຟແລ້ວເປີດ 1 ນາທີ 1 ນາທີກໍຄື 60 ວິເນາະ ປ່ຽນໄວ້ໂລດ 60 ວິ. ພະລັງງານໄຟຟ້າທີ່ໃຊ້ມີເທົ່າໃດ? ພະລັງງານໄຟຟ້າກໍຄືໂຕ W ໂຕ W ວ່າເທົ່າໃດນະ. ຄວາມຈິງແລ້ວເຮົາມີສູດ ມີສູດກໍຄືສູດໃນການຊອກຫາ W ເດີ. ສູດຕັ້ງຕົ້ນມັນແທ້ໆແລ້ວແມ່ນໂຕນີ້ ອັນນ່າ W ເທົ່າກັບ P ຄູນ T W ເທົ່າກັບ P ຄູນ T ເນາະ ແລະເຮົາມີ P P ເທົ່າກັບຫຍັງ? P ເທົ່າກັບ ອັນນ່າ W ເທົ່າກັບ P ຄູນ T ອໍ ໂອເຄ ຄືເຮົາມີ P ແຫຼະເນາະ P ເທົ່າກັບເທົ່າໃດ? P ເທົ່າກັບ 500 ວັດ P ເທົ່າກັບ 500 ວັດເນາະ. ສະແດງວ່າເຮົາມີ P ເທົ່າກັບ 500 ວັດ. ສຳລັບ ມ.4 ນີ້ ເລື່ອງນີ້ນີ້ຊິບໍ່ຫຍຸ້ງຍາກ ຊິບໍ່ສັບສົນເນາະ P ສາມາດເອົາໂຕນີ້ໄດ້ເລີຍ. ແຕ່ສຳລັບຫ້ອງທີ່ໃຫຍ່ຂຶ້ນໄປ ມ.6 ມີເລື່ອງນີ້ນຳ ມ.6 ນີ້ໃຫ້ລະວັງໃນການນຳໃຊ້ P ນະ ໃຫ້ລະວັງນະ. P ນີ້ແມ່ນກຳລັງໄຟຟ້າຂອງເຄື່ອງໃຊ້ໄຟຟ້າ ນະ ກຳລັງໄຟຟ້າຂອງເຄື່ອງໃຊ້ໄຟຟ້າ ຄືໝໍ້ຕົ້ມນ້ຳໂຕນີ້ນີ້ ມີເຄື່ອງໝາຍຢູ່ 500 ວັດ 500 ວັດນີ້ໝາຍເຖິງກຳລັງໄຟຟ້າຂອງມັນ. ເມື່ອເຮົາເອົາໝໍ້ຕົ້ມນ້ຳດັ່ງກ່າວໄປຕໍ່ໃສ່ກັບໄຟ 220 ໂວນ ກຳລັງຂອງມັນຈະເປັນ 500 ວັດນະ. ຄືໃນກໍລະນີຂໍ້ນີ້ນີ້ນະ ເຮົາສາມາດກຳນົດເອົາກຳລັງເປັນ 500 ວັດໄດ້ ເນື່ອງຈາກຫຍັງ? ເນື່ອງຈາກເຮົາເອົາເຄື່ອງໃຊ້ໄຟຟ້າດັ່ງກ່າວໄປຕໍ່ໃສ່ກັບໄຟ 220 ໂວນນີ້ເດ້ ເຫັນບໍ່? ຖ້າຫາກເຮົາເອົາເຄື່ອງໃຊ້ໄຟຟ້າໂຕນີ້ໄປຕໍ່ໃສ່ກັບໄຟທີ່ບໍ່ແມ່ນ 220 ໂວນ ຍົກຕົວຢ່າງເປັນ 110 ໂວນນີ້ນະ ເວລາທີ່ມັນເປັນ 110 ໂວນນີ້ ເຮົາຈະມາກຳນົດເອົາ P ເທົ່າກັບ 500 ວັດນີ້ບໍ່ໄດ້ເດີ ຕ້ອງໄປຄິດໄລ່ກຳລັງໃໝ່ຕ່າງຫາກ ຕ້ອງໄປຄິດໄລ່ກຳລັງໃໝ່ຕ່າງຫາກ ວ່າກຳລັງເວລານີ້ແມ່ນເທົ່າໃດເນາະ. ແຕ່ສຳລັບ ມ.4 ນີ້ບໍ່ຍາກດອກ ມ.4 ນີ້ສ່ວນໃຫຍ່ຜົນລົບ ເພິ່ນກະຈະເອົາໄປຕໍ່ໃສ່ກັບຜົນລົບທີ່ເພິ່ນບອກຕາມເຄື່ອງໝາຍຫັ້ນເລີຍເນາະ. ສະແດງວ່າ ໂອເຄ ກໍລະນີນີ້ນີ້ P ເທົ່າກັບ 500 ສາມາດກຳນົດຈັ່ງຊີ້ໄດ້ເລີຍ P ເທົ່າກັບ 500 ວັດເນາະ. ໂອເຄ ບັດນີ້ເຮົາກະພຽງແຕ່ແທນຄ່າ ເຮົາຈະໄດ້ W ເທົ່າກັບຫຍັງ? W ເທົ່າກັບ 500 ໄປຄູນໃຫ້ກັບ 60 ໄດ້ W ເທົ່າກັບ ໜຶ່ງ ສອງ ສາມ ຫົກ ຫ້າ 30 ໂອເຄ ສະແດງວ່າ 30,000 ຈູນ W ເທົ່າກັບ 30,000 จูลນະ W ເທົ່າກັບ 30,000 ຈູລ ນີ້ບໍ່ ຂອງ ງ ງົວເນາະ. ໂອເຄ ຂໍ້ຕໍ່ໄປ ຂໍ້ທີສາມ ຂໍ້ທີສາມ ຂໍ້ທີສາມນີ້ເພິ່ນໃຫ້ຂໍ້ມູນມາໃນຮູບແບບຂອງວົງຈອນ ໝາຍຄວາມວ່າເພິ່ນໃຫ້ວົງຈອນມາ ແລ້ວເພິ່ນກໍໃຫ້ຂໍ້ມູນມາໃນຫັ້ນເນາະ. ຂໍ້ທີສາມນີ້ຮູ້ຫຍັງແດ່? ໃຫ້ວົງຈອນໄຟຟ້າດັ່ງຮູບລຸ່ມນີ້ ມີກະແສໄຟຟ້າ 0.1 ແອມແປແລ່ນຜ່ານເຄື່ອງຕ້ານ R3 0.1 ແອມແປແລ່ນຜ່ານເຄື່ອງຕ້ານ R3 ສະແດງວ່າ ໂອເຄ ມີກະແສໄຟຟ້າແລ່ນຜ່ານເຄື່ອງຕ້ານ R3 ນີ້ ແມ່ນ I ທີ່ແລ່ນຜ່ານເຄື່ອງຕ້ານ R3 ນີ້ເນາະ. ກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານ R3 ເທົ່າກັບ ເຮົາຈະກຳນົດເປັນ I3I3 ເທົ່າກັບ 0.1 ແອມແປນະ. ຜົນລົບລະດັບໄຟຟ້າຢູ່ສອງສົ້ນຂອງເຄື່ອງຕ້ານ R1 ແມ່ນເທົ່າໃດ? ໂອ້ ຖາມຫາຜົນລົບລະດັບໄຟຟ້າຂອງ R1 ຢູ່ສອງສົ້ນຂອງເຄື່ອງຕ້ານ R1 ອາຈານໃສ່ເປັນ U1 U1 ເທົ່າກັບເທົ່າໃດ ເຂົາຖາມ. ວ່າເຮັດຈັ່ງໃດລະບາດນີ້? ເຮັດຈັ່ງໃດລະບາດນີ້? ໂອເຄ ຄືຂໍ້ນີ້ນີ້ ຢາກໃຫ້ເຮົາເຮັດຈັ່ງຊີ້ເນາະ. ລອງກຳນົດຂໍ້ມູນກ່ອນເດີ ກຳນົດຂໍ້ມູນ ກຳນົດຂໍ້ມູນນີ້ ອາຈານຈະກຳນົດຢູ່ສົ້ນນີ້ຊະ ກຳນົດຂໍ້ມູນ ຂໍ້ມູນທີ່ເຮົາມີກໍຄື ເຮົາມີ I3 ກໍຄືກະແສໄຟຟ້າທີ່ແລ່ນຜ່ານ R3 ຫັ້ນ ເທົ່າກັບ 0.1 ແອມແປ. ເຮົາມີຫຍັງ? ເຮົາມີ R1 ເທົ່າກັບ 10 ໂອມ, R2 ເທົ່າ 20 ໂອມ ແລະ R3 ເທົ່າ 60 ໂອມ. ນີ້ຄືຂໍ້ມູນທີ່ເພິ່ນໃຫ້ມາເນາະ. ໃນນັ້ນ ຈະເຫັນວ່າເຄື່ອງຕ້ານ R1 ກັບ R2 ນີ້ຕໍ່ລຽນກັນ, R1 R2 ນີ້ຕໍ່ລຽນກັນ ແລ້ວພວກມັນມາຕໍ່ຂະໜານໃສ່ກັບ R3 ນະ. R1 ກັບ R2 ນີ້ຕໍ່ລຽນກັນ ແລ້ວພວກມັນມາຕໍ່ຂະໜານໃສ່ກັບ R3 ໄດ້. ອັນນີ້ຄືຂໍ້ມູນທີ່ເພິ່ນໃຫ້ມາ. ບັດນີ້ໄປເຂົ້າຫາສິ່ງທີ່ເພິ່ນຖາມ. ສິ່ງທີ່ເພິ່ນຖາມຄື ຜົນລົບລະດັບໄຟຟ້າລະຫວ່າງສອງສົ້ນຂອງ R1 ນີ້ແມ່ນເທົ່າໃດເນາະ? ໃຫ້ຊອກຫາຜົນລົບລະດັບໄຟຟ້າລະຫວ່າງສອງສົ້ນຂອງ R1. ເຮັດຈັ່ງໃດລະບາດນີ້? ອາຈານຈະມາຂຽນຢູ່ຊີ້ ຊອກ U1 ຊອກ U1 ວ່າມັນເທົ່າເທົ່າໃດ? ລອງຄິດເບິ່ງດູ ຖ້າຢາກໄດ້ U1 ຕ້ອງເຮັດຈັ່ງໃດ? ພື້ນຖານທີ່ສຸດ ສິ່ງທີ່ອາຈານຢາກໃຫ້ພວກເຮົາຄິດໃຫ້ມັນເຫັນກໍຄື U ນີ້ນະ ເທົ່າກັບ I ຄູນ R. U ນີ້ເທົ່າກັບ I ຄູນ R ອັນນີ້ມັນອີງຕາມກົດເກນໂອມເນາະ. ອາຈານຈະຂຽນວ່າ ຈາກສູດນີ້ U ເທົ່າກັບ I ຄູນ R. ສະນັ້ນແລ້ວ ຖ້າຫາກວ່າເປັນ U1 ກໍຕ້ອງເປັນ I1 ຄູນໃຫ້ R R1 ນີ້ນະ. ໝາຍຄວາມຫຍັງ? ໝາຍຄວາມວ່າ ຖ້າຫາກວ່າເຮົາຕ້ອງການຊອກຫາ U1 ເຮົາກໍຕ້ອງເອົາກະແສໄຟຟ້າທີ່ແລ່ນຜ່ານ R1 ຫັ້ນ ມາຄູນໃຫ້ກັບ R1. ແລ້ວບັດນີ້ເຮັດຈັ່ງໃດຊິໄດ້ກະແສໄຟຟ້າທີ່ແລ່ນຜ່ານ R1 ບາດນີ້? ຄ່ອນຂ້າງທີ່ຈະຊັບຊ້ອນໜ້ອຍໜຶ່ງ, ຄ່ອນຂ້າງທີ່ຈະຊັບຊ້ອນໜ້ອຍໜຶ່ງນະ. ໂອເຄ ໄປຊອກຫາ I1 ຊອກຫາ I1 ຊອກ I1 ຊອກ I1. I1 ເທົ່າກັບເທົ່າໃດລະ? ເບິ່ງຈາກວົງຈອນ ເຮົາຈະເຫັນວ່າ ເຮີ້ຍ I1 ນະເທົ່າກັບ I2 I1 ນະເທົ່າກັບ I2 ແມ່ນບໍ່? ແລະ ເທົ່າກັບ I12. I12 ກໍຄືກະແສໄຟຟ້າທີ່ໄຫຼຜ່ານ R1 ແລະ R2 ຫັ້ນ. I1 ນີ້ເທົ່າກັບ I2 ແລະ ເທົ່າກັບ I12 ຄື I ທີ່ແລ່ນຜ່ານເສັ້ນເທິງນີ້ນະ, I ທີ່ແລ່ນຜ່ານເສັ້ນເທິງນີ້ນະ. ບັດນີ້ I12 ເທົ່າກັບເທົ່າໃດ? I12 ເທົ່າກັບເທົ່າໃດ? ຄືໃນກໍລະນີຄືຂອງຂໍ້ນີ້ ເຮົາຈະຊອກຫາ I1 ໂດຍກົງບໍ່ໄດ້ ເພາະວ່າເຮົາບໍ່ມີຂໍ້ມູນເນາະ. ຄືຖ້າເຮົາຈະຊອກຫາ I1 ໂດຍກົງນີ້ I1 ກໍຕ້ອງເທົ່າກັບ U1 ສ່ວນ R1 ເຊິ່ງບັນຫາຄືເຮົາບໍ່ມີ U1 ເຮົາກຳລັງຕ້ອງການຊອກຫາ U1 ຢູ່. ເພາະສະນັ້ນແລ້ວ ເຮົາບໍ່ສາມາດຊອກຫາ I1 ໂດຍກົງໄດ້. ໃນທຳນອງດຽວກັນ I2 ນີ້ຄືກັນ I2 ນີ້ເທົ່າກັບ I1 I2 ກໍຕ້ອງເທົ່າກັບ U2 ສ່ວນໃຫ້ R2. ບັນຫາຄືເຮົາບໍ່ມີ U2 ຄືເກົ່າ. ເພາະສະນັ້ນແລ້ວ ເຮົາບໍ່ສາມາດຊອກຫາ I1 ໂດຍກົງ, ບໍ່ສາມາດຊອກຫາ I2 ໂດຍກົງ. ສິ່ງທີ່ເຮົາສາມາດເຮັດໄດ້ໃນຕອນນີ້ລະແມ່ນຊອກຫາ I ລວມຂອງເສັ້ນເທິງນີ້ ກໍຄື I12 ຫັ້ນ. I12 ນີ້ມັນມີຄວາມເປັນໄປໄດ້ ສາມາດຊອກຫາໄດ້ຢູ່. I12 ຕ້ອງເທົ່າກັບ U12 ກໍຄື U ລວມລະຫວ່າງ R1 ກັບ R2 U ລວມ U12 U12 ສ່ວນໃຫ້ R12 U12 ສ່ວນໃຫ້ R12 R12 ກໍຄື R ລວມຂອງ R1 ກັບ R2 ເຊິ່ງຕົວນີ້ບໍ່ຍາກນະ ຄື R12 ນີ້ R12 ນະ R12 ນີ້ເທົ່າກັບ R1 ບວກ R2 ໄດ້ເລີຍ ເພາະວ່າສອງໂຕນີ້ຕໍ່ລຽນກັນເນາະ. ແລ້ວເຮົາຈະໄດ້ R12 R12 ເທົ່າກັບຫຍັງ? ເທົ່າກັບ 30 R12 ເທົ່າກັບ 30 ຄືຈົບໄປສຳລັບ R12 ນະ. ວຽກຂອງເຮົາຖ້າຫາກວ່າຢາກໄດ້ I12 ຢາກໄດ້ I12 ກໍຄື I1 ນີ້ນະ ມັນເທົ່າກັນເດ້ເນາະ ກັບ I12. ຢາກໄດ້ I12 ກໍຕ້ອງໄປຊອກຫາ U2 ກ່ອນ ຊອກຫາ U2 ກ່ອນນະ ຂໍໂທດ ຊອກຫາ U12. U12 ຄື U ລວມຂອງລະຫວ່າງສອງສົ້ນຂອງ R1 ກັບ R2 ເປັນ U12 ເນາະ. ເຮັດຈັ່ງໃດບາດນີ້? ຄືເລກຂໍ້ນີ້ມັນຄ່ອນຂ້າງທີ່ຈະມີຫຼາຍຂັ້ນຫຼາຍຕອນແດ່. ດຽວນີ້ນີ້ ໃນນີ້ນີ້ ເຮົາບໍ່ມີ U12 ບໍ່ມີ U12 ເຮົາຕ້ອງໄປຊອກຫາ U12 U12 ເຮັດຈັ່ງໃດຈະໄດ້ U 12 ຮະ? U 12 ເທົ່າກັບ I 12 ຄູນ R 12 ບໍ່? ມັນເປັນໄປບໍ່ໄດ້ທີ່ຈະຊອກຈາກນີ້. ຍ້ອນຫຍັງ? ເຮົາຍັງບໍ່ມີ I 12 ເທື່ອ. ຈຸດປະສົງຂອງເຮົາຊອກຫາ I 12. ສະນັ້ນເມື່ອເປັນໄປບໍ່ໄດ້ ເຮົາບໍ່ສາມາດໃຊ້ຕົວນີ້ໃນການຊອກຫາ U 12 ໄດ້. ຕ້ອງຄິດຕໍ່ U 12 ເທົ່າກັບຫຍັງ? ຄື U 12 ກັບ U 3 ຈະທໍ່ກັນ ແມ່ນຫຼືບໍ່ແມ່ນ? ເພາະວ່າ R 3 ກັບ R 12 ນີ້ ກ້ອນນີ້ກັບກ້ອນນີ້ນະ ມັນຕໍ່ຂະໜານກັນ. ຄັນຕໍ່ຂະໜານກັນ ສະແດງວ່າ U ຂອງພວກມັນທໍ່ກັນ. ສະແດງວ່າຫຍັງ? ສະແດງວ່າ U 12 ນັ້ນເທົ່າກັບ U 3 ແມ່ນບໍ່? ຖ້າເຮົາຊອກຫາ U 12 ບໍ່ໄດ້ໂດຍກົງ ເຮົາສາມາດຊອກໄດ້ໂດຍການໄປຊອກຫາ U 3 ແທນ. ແລ້ວ U 3 ເທົ່າກັບເທົ່າໃດລະ? U 3 ຕ້ອງເທົ່າກັບ I 3 ຄູນໃຫ້ R 3 ນີ້ເດ້ເນາະ. ສະນັ້ນ ເຮົາຈະໄດ້ U 12 ຂອງເຮົາຫັ້ນເທົ່າກັບ U 3 ແລະເທົ່າກັບ I 3. I 3 ກໍຄື 0.1 0.1 ໄປຄູນໃຫ້ 60. ສະນັ້ນຈະໄດ້ U 12 ກໍຄື U 3 ແມ່ນເທົ່າກັບ 6 ໂວນ. ໄດ້ລະ ຈົບລະນີ້ ໄດ້ລະນີ້ ເຫັນບໍ່? ໄດ້ລະ U 12 ເທົ່າກັບ 6 ໂວນ. ເມື່ອໄດ້ U 12 ເຮົາຈະໄດ້ຫຍັງ? ສະນັ້ນເຮົາຈະໄດ້ I 12 I 12 ເທົ່າກັບ 6 ເພາະວ່າ U 12 ເທົ່າກັບ U 3 ເດ້. U 3 ເທົ່າກັບ 6 ສະແດງວ່າ U 12 ເທົ່າກັບ 6. ສະນັ້ນແລ້ວ I 12 ຂອງເຮົາຈະເທົ່າກັບ 6 ສ່ວນໃຫ້ R 12. R 12 ແມ່ນ 30 R 12 ແມ່ນ 30. ສະແດງວ່າຫຍັງ? ສະແດງວ່າ I 12 ຂອງເຮົາເທົ່າກັບ ຂຽນຢູ່ຕຳແໜ່ງນີ້ກໍ I 12 ຂອງເຮົາເທົ່າກັບ ອັນນ່າ 1 ສ່ວນ 5 ແມ່ນບໍ່? 1 ສ່ວນ 5 ແມ່ນບໍ່? 6 ສ່ວນ 30 ນີ້ນະ ອອກ 1 ສ່ວນ 5 ອອກ 1 ສ່ວນ 5 ນີ້ນະ ອອກ 30 ນີ້ແຍກເປັນ 5 ຄູນ 6 6 5 30 6 ກັບ 6 ຕັດກັນ ເຫຼືອ ທາງເທິງເຫຼືອ 1 ນະ ເປັນ 1 ສ່ວນ 5. ໄດ້ໄປ I 2 I 2 ເປັນ 1 ສ່ວນ 5. ເມື່ອໄດ້ I 2 ແທນ I 2 ໃສ່ສົມຜົນ 1 ແທນໃສ່ສົມຜົນ 1 ກໍຄືສົມຜົນຕົວນີ້ ແທນໃສ່ສົມຜົນ 1 ເຮົາກໍຊິໄດ້ຫຍັງ? ເຮົາກໍຊິໄດ້ U 1 ກໍຄືຜົນໂຫຼດໄຟຟ້າລະຫວ່າງສອງສ່ວນຂອງ R 1 ຫັ້ນ U 1 ເທົ່າກັບ I 1 I 1 ເທົ່າເທົ່າໃດລະ? I 1 ເທົ່າກັບ I 2 ແລະເທົ່າກັບ I 12. ດຽວນີ້ເຮົາມີ I 12 ແລ້ວເທົ່າກັບ 1 ສ່ວນ 5 ໄດ້ ເທົ່າກັບ I 1 I 1 ກໍຄື 1 ສ່ວນ 5 ໄດ້ ຄູນຫຍັງ? ຄູນໃຫ້ R 1 R 1 ແມ່ນ 10 R 1 ແມ່ນ 10. ສະນັ້ນເຮົາຈະໄດ້ U 1 ຂອງເຮົາເທົ່າກັບ 10 ສ່ວນ 5 ອອກຢູ່ 2 ໂວນ ອອກຢູ່ 2 ໂວນ. ມີຄຳຕອບບໍ່? ໄດ້ U 1 ເທົ່າກັບ 2 ໂວນ ເປັນຜົນໂຫຼດໄຟຟ້າລະຫວ່າງສອງສ່ວນຂອງ R 1 ເທົ່າກັບ 2 ໂວນ. ຄຳຕອບແມ່ນຂໍ້ຄວາຍ. ນັ້ນແມ່ນຂໍ້ທີ 3 ກະຊິຍາວແດ່ໜ້ອຍໜຶ່ງ ພະຍາຍາມທຳຄວາມເຂົ້າໃຈເອົານະ. ມັນເປັນລຳດັບໄປເດ້ໃນການຊອກ ເຮົາຕ້ອງຄິດເປັນຂັ້ນເປັນຕອນໄປ ສຳລັບເລື່ອງນີ້ເນາະ. ໂອເຄ ຕໍ່ໄປຂໍ້ທີ 4 ຂໍ້ທີ 4 ເປັນບົດຮຽນກ່ຽວກັບຄວາມຕ້ານຂອງສາຍຊັກນຳ ຄວາມຕ້ານຂອງສາຍຊັກນຳ. ຂໍ້ມູນເພິ່ນໃຫ້ຄືສາຍໄຟຍາວ 75 ແມັດ ສາຍໄຟຍາວ 75 ແມັດ ກໍຄືຕົວ L L ເທົ່າກັບ 75 ແມັດ ມີຄວາມຕ້ານ 1 ໂອມ. ສາຍໄຟມີຄວາມຕ້ານ 1 ໂອມ ແລະ ມີເນື້ອທີ່ໜ້າຕັດ 1.5 ມິລລີແມັດສອງ A ເທົ່າ 1.5 ມິລລີແມັດສອງ ປ່ຽນເປັນແມັດເລີຍ ເທົ່າກັບ 1.5 ຄູນ 10 ກຳລັງລົບ 6 ແມັດສອງ. ອັນນີ້ໃຜບໍ່ເປັນ ໄປລອງຝຶກ ລອງເບິ່ງວິທີປ່ຽນເອົາເດີເນາະ ຈະບໍ່ໄດ້ສອນລະອຽດສຳລັບການປ່ຽນຫົວໜ່ວຍຕົວນີ້ນີ້. ແຕ່ຖ້າຫາກວ່າສົນໃຈວ່າ ເຮີ້ຍ ເປັນຫຍັງຄືເປັນຈັ່ງຊີ້ນະ ກໍສາມາດແຊັດມາຖາມໄດ້ຕາມເບີໂທຫັ້ນເນາະ. ຄວາມຕ້ານຈຳເພາະຂອງສາຍນຳໄຟຟ້າແມ່ນເທົ່າໃດ? ຖາມຫາຄວາມຕ້ານຈຳເພາະ. ຄວາມຕ້ານຈຳເພາະກໍຄືຕົວໂຣ ວ່າມັນເທົ່າໃດ. ຄືເຮົາມີສູດການພົວພັນດັ່ງນີ້ເນາະ ເຮົາມີສູດການພົວພັນດັ່ງນີ້. ຈາກສູດ R ເທົ່າກັບ rho ຄູນໃຫ້ L ແລ້ວສ່ວນໃຫ້ A ນະ ເຮົາມີສູດພວກນີ້ໄວ້ ເຮົາຖອນເອົາ rho ຖອນເອົາ rho ເທົ່າກັບຫຍັງ? ເທົ່າກັບ R ຄູນ A ສ່ວນ L. ມ.4 ນີ້ຖອນໄດ້ຢູ່ຕິ ສ່ຳນີ້ເນາະ ມ.4 ນີ້ຖອນໄດ້ຢູ່ຕິ. ຖ້າຫາກວ່າບໍ່ໄດ້ຄືເກົ່າ ສາມາດແຊັດມາຖາມໄດ້ ຈະແນະນຳວິທີການຖອນເນາະ. ໂອເຄ ຫຼັງຈາກທີ່ເຮົາໄດ້ສູດໃນການຄິດໄລ່ rho ເຮົາກໍພຽງແຕ່ແທນຄ່າໃສ່ ເຮົາກໍພຽງແຕ່ແທນຄ່າໃສ່ເນາະ ແທນຄ່າໃສ່ ອາຈານຈະເອົາສີນີ້. ສະນັ້ນເຮົາຈະໄດ້ rho ຂອງເຮົາ rho ຄືຄວາມຕ້ານຈຳເພາະ ເທົ່າກັບຫຍັງ? ເທົ່າກັບ R R ແມ່ນ 1 R ແມ່ນ 1 A ແມ່ນ 1.5 ຄູນ 10 ກຳລັງລົບ 6 ສ່ວນໃຫ້ຫຍັງ? ສ່ວນໃຫ້ L L ແມ່ນ 75 ນະ ຄື 1.5 ນີ້ເຮົາປ່ຽນເປັນເລກຖ້ວນເລີຍ ປ່ຽນເປັນເລກຖ້ວນແລ້ວເລກມັນຈະງາມ ກາຍເປັນ 1 ຄູນໃຫ້ຫຍັງ? ປ່ຽນເປັນເລກຖ້ວນ ຈະກາຍເປັນ 1 ຄູນໃຫ້ 15 1 ຄູນໃຫ້ 15 ອອກ 15 ເນາະ. ຄັນເຮົາປ່ຽນເປັນເລກຖ້ວນປຶບ ກຳລັງຕົວນີ້ກາຍເປັນກຳລັງລົບ 7 ເນາະ ໄດ້ ນີ້ ກຳລັງລົບ 7 ສ່ວນໃຫ້ 75 ນີ້ນະ. ເຮົາຈະໄດ້ rho ເທົ່າກັບຫຍັງ? rho ເທົ່າກັບຫຍັງ? ຂຽນຕໍ່ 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 rho ຂອງເຮົາ rho ຂອງເຮົາຈະເທົ່າກັບ 75 ຫານ 15 ໄດ້ 5 ເນາະ ກາຍເປັນຫຍັງ? ກາຍເປັນ 1 ສ່ວນ 5 ຄູນ 10 ກຳລັງລົບ 7 1 ສ່ວນ 5 ຄູນ 10 ກຳລັງລົບ 7 1 ສ່ວນ 5 ກໍແມ່ນ 0.2 ສະແດງວ່າ rho ເທົ່າກັບ 0.2 ຄູນ 10 ກຳລັງລົບ 7 ມີບໍ່? ເຂົາເຈົ້າປ່ຽນເປັນ 2 ເບິດເນາະ ເຂົາເຈົ້າປ່ຽນເປັນ 2 ເບິດ. ບາດແລ້ວເຮົາກໍຕ້ອງປ່ຽນເປັນ 2 ຄືຂໍ້ນີ້ນະ ພວກຫຼານກໍຕ້ອງຝຶກການປ່ຽນຈາກເລກທົດສະນິຍົມໃຫ້ເປັນເລກຖ້ວນໃຫ້ໄດ້ ໂດຍການຍ້າຍຈຸດຫັ້ນ. ບົດຮຽນໂຕນີ້ນີ້ແມ່ນເຮົາຮຽນຢູ່ໃນ ມ.3 ເນາະ ການຍ້າຍຈຸດນີ້ເນາະ ຍ້າຍຈຸດມາຢູ່ຫຼັງສອງໜຶ່ງຕຳແໜ່ງ ມັນກໍຊິໄດ້ຫຍັງ? ໄດ້ rho ເທົ່າກັບ 2 ຖ້າເປັນ 2 ຕ້ອງເປັນ 2 ຄູນ 10 ກຳລັງລົບ 8 ຍ້າຍຈຸດໄປເບື້ອງຂວາໜຶ່ງຕຳແໜ່ງ ກຳລັງຈະຫຼຸດລົງອີກໜຶ່ງຄ່າເນາະ ຈາກລົບ 7 ກາຍເປັນລົບ 8 ຫົວໜ່ວຍເປັນໂອມຄູນແມັດ. ນີ້ຄືຄ່າຂອງຄວາມຕ້ານຈຳເພາະຂອງສາຍໄຟຕົວນີ້ນີ້ເນາະ 2 ຄູນ 10 ກຳລັງລົບ 8 ໂອມແມັດ. ຄຳຕອບ ຂ ຂ ໄຂ່ ຄຳຕອບ ຂ ຂ ໄຂ່ ນັ້ນຄືຂໍ້ 4 ນະ. ໂອເຄ ບັດນີ້ໃຫ້ເບິ່ງຂໍ້ທີ 5 ຂໍ້ທີ 5 ຂໍ້ທີ 6 ລະແມ່ນເປັນທິດສະດີ ເບິ່ງດູມັນກ່ຽວກັບຫຍັງ. ຂໍ້ທີ 5 ການປ່ຽນແປງທິດຂອງທົ່ງແມ່ເຫຼັກຂອງສາຍນຳໄຟຟ້າຊື່ຂຶ້ນກັບຫຍັງ? ທິດຂອງທົ່ງແມ່ເຫຼັກຂອງສາຍນຳໄຟຟ້າຊື່ຂຶ້ນກັບຫຍັງ? ກ ໄກ່ ທິດຂອງກະແສໄຟຟ້າ, ຂ ໄຂ່ ຂະໜາດຂອງທົ່ງແມ່ເຫຼັກ, ຄ ຄວາຍ ທິດຂອງຄວາມແຮງແມ່ເຫຼັກ, ງ ງົວ ຄວາມຕ້ານສາຍນຳ. ຄືກ່ອນອື່ນເບິດເຮົາຕ້ອງເຂົ້າໃຈຈັ່ງຊີ້ກ່ອນ ຕາມທີ່ເຮົາຮຽນມານີ້ນະ ສາຍນຳໄຟຟ້າຊື່ ສາຍນຳໄຟຟ້າຊື່ ຖ້າຫາກວ່າມີກະແສໄຟຟ້າໄຫຼຜ່ານສາຍນຳ ຕາມກົດເກນຂອງທ່ານອອກເຕດເນາະ ທ່ານອອກເຕດບອກວ່າ ເມື່ອມີກະແສໄຟຟ້າໄຫຼຜ່ານສາຍນຳ ຈະເກີດມີທົ່ງແມ່ເຫຼັກປິ່ນອ້ອມຮອບສາຍນຳ ເກີດມີທົ່ງແມ່ເຫຼັກປິ່ນອ້ອມຮອບສາຍນຳ ແລະ ທິດທາງຂອງທົ່ງແມ່ເຫຼັກສາມາດກຳນົດໄດ້ໂດຍການໃຊ້ຫຼັກການມືຂວາ ມືຂວາກຳ ເຮັດແບບນີ້ ໄດ້ ແບບນີ້ ແບບນີ້ ກຳ ໂດຍປິ່ນນິ້ວໂປ້ໃຫ້ປິ່ນໄປຕາມທິດການໄຫຼຂອງກະແສ ຫຼັງຈາກນັ້ນກຳ ນິ້ວທັງສີ່ຈະຊີ້ບອກທິດທາງຂອງທົ່ງແມ່ເຫຼັກ ບອກທິດທາງຂອງທົ່ງແມ່ເຫຼັກ. ຖ້າຫາກວ່າທິດທາງຂອງກະແສປິ່ນລົງ ຍົກຕົວຢ່າງ ທົ່ງແມ່ເຫຼັກຈະຊີ້ຈັ່ງຊີ້ ເຫັນບໍ່ ຈະຊີ້ປິ່ນກັບທິດເດີມເນາະ. ສະນັ້ນແລ້ວ ການປ່ຽນແປງທິດທາງຂອງທົ່ງແມ່ເຫຼັກນະ ການປ່ຽນແປງທິດທາງທົ່ງແມ່ເຫຼັກຂອງສາຍນຳໄຟຟ້າຊື່ ຂຶ້ນກັບຫຍັງລະ? ກໍຕ້ອງຂຶ້ນກັບທິດການໄຫຼຂອງກະແສ ຂຶ້ນກັບທິດການໄຫຼຂອງກະແສ. ຖ້າຫາກວ່າທິດການໄຫຼຂອງກະແສປ່ຽນ ທິດທາງຂອງທົ່ງແມ່ເຫຼັກທີ່ເກີດຂຶ້ນອ້ອມຮອບສາຍນຳຊື່ກໍຈະປ່ຽນໄປນຳເນາະ. ໂອເຄ ນັ້ນຄືຂໍ້ທີ 5. ຂໍ້ທີຫົກ ກໍລະນີໃດລຸ່ມນີ້ສາມາດເຮັດໃຫ້ເກີດກະແສໄຟຟ້າສະທ້ອນໄດ້? ຂໍ້ນີ້ນີ້ອາຈານຮູ້ສຶກວ່າມັນເຄີຍອອກຢູ່ປີໃດປີໜຶ່ງນີ້ແຫຼະ ແຕ່ບໍ່ຈື່ວ່າປີໃດ ແຕ່ມັນເຄີຍອອກ. ກໍລະນີໃດລຸ່ມນີ້ສາມາດເຮັດໃຫ້ເກີດກະແສໄຟຟ້າສະທ້ອນໄດ້? ດຽວອາຈານໄລ່ເບິ່ງ. ກ ໄກ່ ທ່ອນແມ່ເຫຼັກວາງໃນກໍສາຍ ໝາຍຄວາມວ່າເອົາທ່ອນແມ່ເຫຼັກໄປວາງໄວ້ໃນກໍສາຍ ເຮັດໃຫ້ເກີດກະແສໄຟຟ້າສະທ້ອນບໍ່? ເຂົາເຈົ້າຖາມ. ຂ ໄຂ່ ທ່ອນແມ່ເຫຼັກເຄື່ອນທີ່ເຂົ້າອອກໃນກໍສາຍ. ຄ ຄວາຍ ສາຍນຳໄຟຟ້າຊື່ວາງໃນຖົງແມ່ເຫຼັກ ເອົາສາຍນຳໄຟຟ້າຊື່ໄປວາງໃນຖົງແມ່ເຫຼັກ. ງ ງົວ ສາຍນຳໄຟຟ້າຊື່ເຄື່ອນທີ່ເຂົ້າອອກໃນຖົງແມ່ເຫຼັກ. ໂອເຄ ສາຍນຳໄຟຟ້າຊື່ເຄື່ອນທີ່ເຂົ້າອອກໃນຖົງແມ່ເຫຼັກນີ້ ຈະບໍ່ເຮັດໃຫ້ເກີດກະແສໄຟຟ້າສະທ້ອນຂຶ້ນ. ກໍລະນີທີ່ຈະເຮັດໃຫ້ເກີດກະແສໄຟຟ້າສະທ້ອນໄດ້ນີ້ແມ່ນ ເຮົາຕ້ອງເອົາທ່ອນແມ່ເຫຼັກເຄື່ອນທີ່ເຂົ້າອອກໃນກໍສາຍ ເຄື່ອນທີ່ເຂົ້າອອກໃນກໍສາຍ. ຍົກຕົວຢ່າງ ກໍສາຍເປັນກໍສາຍໄຟຟ້າ ເປັນກໍສາຍໄຟຟ້າຈັ່ງຊີ້ຊະເນາະ ກໍສາຍໄຟຟ້າຈັ່ງຊີ້ ກໍສາຍໄຟຟ້າຈັ່ງຊີ້. ຄືຖ້າຫາກວ່າເຮົາຢາກເຮັດໃຫ້ໃນກໍສາຍນີ້ມີກະແສໄຟຟ້າເກີດຂຶ້ນ ເກີດມີການໄຫຼຂອງກະແສໄຟຟ້າ ເຮົາຈະຕ້ອງເຄື່ອນທີ່ ເຮົາຈະຕ້ອງເຄື່ອນແມ່ເຫຼັກນີ້ເຂົ້າອອກ ເຄື່ອນແມ່ເຫຼັກເຂົ້າອອກ ເພື່ອໃຫ້ເກີດມີກະແສໄຟຟ້າສະທ້ອນເນາະ. ຫຼືອີກກໍລະນີໜຶ່ງລະແມ່ນ ເຄື່ອນກໍສາຍນີ້ເຂົ້າອອກຈາກທ່ອນແມ່ເຫຼັກກໍໄດ້ ເຮັດແບບນີ້ນະ ຈະເກີດມີກະແສໄຟຟ້າສະທ້ອນຂຶ້ນໃນກໍສາຍເນາະ ຫຼືອາດຈະເຄື່ອນແມ່ເຫຼັກເຂົ້າອອກກໍໄດ້ ຈັ່ງຊີ້ນະ ຈະເຮັດໃຫ້ເກີດມີກະແສໄຟຟ້າໄຫຼຢູ່ໃນກໍສາຍນີ້. ນີ້ແມ່ນວິທີການເຮັດໃຫ້ເກີດກະແສໄຟຟ້າສະທ້ອນເນາະ. ໂຕນີ້ແມ່ນອີງຕາມກົດເກນຂອງທ່ານຟາຣາເດເນາະ. ລາຍລະອຽດແທ້ໆແມ່ນຈະຢູ່ໃນ ມ.7 ກ່ຽວກັບໄຟຟ້າແມ່ເຫຼັກເນາະ ການເຮັດໃຫ້ເກີດກະແສໄຟຟ້າ ແລະ ນຳໄປສູ່ການຜະລິດກະແສໄຟຟ້າມາໃຊ້ໃນປັດຈຸບັນທີ່ເຮົາກຳລັງໃຊ້ກັນຢູ່. ໄດ້ ມີຄວາມສຳຄັນສຳລັບການເຮັດໃຫ້ເກີດກະແສໄຟຟ້າສະທ້ອນຕາມກົດເກນຂອງທ່ານຟາຣາເດ. ໂອເຄ ຜ່ານໄປຂໍ້ທີຫົກ ມາເບິ່ງຂໍ້ທີເຈັດ. ຂໍ້ທີເຈັດນີ້ເປັນໄຟຟ້າກະແສສະຫຼັບ. ຂໍ້ທີເຈັດນີ້ໄຟຟ້າກະແສສະຫຼັບ. ຄວາມເຂັ້ມກະແສໄຟຟ້າມີຜົນຂອງກະແສໄຟຟ້າສະຫຼັບໜຶ່ງເທົ່າກັບ 2 ແອມແປ. ກະແສໄຟຟ້າມີຜົນກໍຄື IRMS ຫຼືບາງໂຮງຮຽນອາດຈະໃສ່ເປັນ I ລ້າໆເນາະ IRMS ເທົ່າກັບ 2 ແອມແປ ແລະ ມີເວລາຮອບວຽນເທົ່າກັບ 0.02 ວິ. ເວລາຮອບວຽນນີ້ແມ່ນ T ໃຫຍ່ເດີ T ໃຫຍ່ເທົ່າກັບ 0.02 ວິ. ສົມຜົນກະແສໄຟຟ້າຕາມເວລາແມ່ນຂໍ້ໃດ? ຖາມຫາສົມຜົນຂອງກະແສໄຟຟ້າກໍຄື I ຫ້ອຍ T I ຫ້ອຍ T ກໍຄືກະແສໄຟຟ້າຕາມເວລາມີສົມຜົນແມ່ນຂໍ້ໃດເນາະ. ຄືເຮົາມີຮູບຮ່າງສົມຜົນທົ່ວໄປຂອງກະແສໄຟຟ້າດັ່ງນີ້ ຈາກສົມຜົນທົ່ວໄປນະ IT ເທົ່າກັບ I max ຊິນໂອເມກາຄູນ T. ນີ້ຄືສົມຜົນກະແສໄຟຟ້າຕາມເວລາເນາະ. ເຮົາມີຮູບຮ່າງທົ່ວໄປມັນເປັນຈັ່ງຊີ້ເນາະ. ສະນັ້ນແລ້ວໃນການຂຽນສົມຜົນກະແສໄຟຟ້າ ກໍຄືການຊອກຫາສົມຜົນຂອງກະແສໄຟຟ້າຕາມເວລາ ວຽກຂອງເຮົາລະແມ່ນ ເຮົາຕ້ອງໄປຊອກຫາຄ່າຂອງ I max ມາໃສ່ນີ້ ຊອກຫາຄ່າຂອງໂອເມກາມາໃສ່ນີ້ ແມ່ນບໍ່? ໃຫ້ມັນແລ້ວ. ອາຈານຈະວາງຕົວນີ້ເປັນສົມຜົນໜຶ່ງ ແລ້ວໄປຊອກຫາ I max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  ເທົ່າກັບເທົ່າໃດລະ? I max ເທົ່າກັບເທົ່າໃດ? I max ຈະເທົ່າກັບ I ມີຜົນຄູນໃຫ້ຮາກຂັ້ນສອງຂອງສອງ. ສະນັ້ນ I max ຂອງເຮົາຈະເທົ່າກັບສອງຄູນໃຫ້ຮາກຂັ້ນສອງຂອງສອງ. I max ຈະເທົ່າກັບສອງຮາກຂັ້ນສອງຂອງສອງແອມແປ. ນັ້ນຄືຄ່າຂອງ I max. ໄດ້ ຄຸ້ນຢູ່ບໍ່? ສູດນີ້ມາແຕ່ໃສ? ຮະ? ສູດນີ້ມາຈາກນີ້ເດ້ ຈາກ I ມີຜົນເທົ່າກັບ I max ສ່ວນໃຫ້ຮາກຂັ້ນສອງຂອງສອງ ນີ້ ເຫັນຕາ? ອາຈານເຊື່ອວ່າໂຮງຮຽນໃດທີ່ໄດ້ຮຽນກ່ຽວກັບໄຟຟ້າກະແສສະຫຼັບ ຄືສູດນີ້ນີ້ບໍ່ພາດແນ່ນອນ ສູດນີ້ນະ ເນາະ. ແລະ ອາຈານກໍຖອນເອົາ I max ສະນັ້ນ I max ຈະເທົ່າກັບ I ມີຜົນຄູນໃຫ້ຮາກຂັ້ນສອງຂອງສອງເນາະ. ສະນັ້ນ I max ເທົ່າກັບສອງຮາກຂັ້ນສອງຂອງສອງ. ບັດນີ້ວຽກຕໍ່ໄປ ໄປຊອກຫາຄ່າຂອງໂອເມກາ. ຄ່າຂອງໂອເມກາ. ການຂຽນສົມຜົນຄື ເຮົາຕ້ອງໄດ້ໄປຊອກຫາ I max ແລະ ຊອກຫາຄ່າຂອງໂອເມກາ ແລ້ວເອົາໄປແທນຄືນໃສ່ສົມຜົນ ມັນຊິກາຍເປັນສົມຜົນຂອງກະແສໄຟຟ້າ ແລ້ວກໍຈົບເນາະ. ໂອເມກາເທົ່າກັບເທົ່າໃດລະ? ໂອເມກາເທົ່າກັບເທົ່າໃດ? ໂອເມກາເທົ່າກັບ 2 ປີສ່ວນ T ໃຫຍ່. ຈື່ບໍ່? ສູດຂອງໂອເມການີ້ມີສອງສູດ, ໂອເມກາເທົ່າກັບ 2 ປີສ່ວນ T ໃຫຍ່ ກັບໂອເມກາເທົ່າກັບ 2 ປີ F. F ແມ່ນຄວາມຖີ່. ກໍລະນີທີ່ເຂົາເຈົ້າໃຫ້ຄວາມຖີ່ມາໃນການຊອກຫາໂອເມກາ ແມ່ນເຮົາຈະໃຊ້ສູດລຸ່ມນີ້ເນາະ, ແຕ່ກໍລະນີເຂົາເຈົ້າໃຫ້ເວລາຮອບວຽນມາ ສູດໂອເມກາຄືເຮົາຈະໃຊ້ສູດເທິງເນາະ. ໂອເຄ ແທນຄ່າຈະໄດ້ 2 ຄູນໃຫ້ປີ ແລ້ວມາສ່ວນໃຫ້ກັບ 0.02 0.02 ໄດ້ຫຍັງ? ໂອເມກາເທົ່າກັບ 100 ປີລາດຽນບໍ່? 100 ປີລາດຽນຕໍ່ວິ. ໄດ້ ໂອເມກາເທົ່າກັບ 100 ປີລາດຽນຕໍ່ວິ. ເມື່ອເປັນຈັ່ງຊັ້ນ ເຮົາກໍຊິໄດ້ຫຍັງ? ເຮົາກະຊິໄດ້ສົມຜົນ, ເຮົາກະຊິໄດ້ສົມຜົນຂອງກະແສໄຟຟ້າດັ່ງນີ້. ໄດ້ສົມຜົນຂອງກະແສໄຟຟ້າດັ່ງນີ້ ຄື I ຫ້ອຍ T ກະແສໄຟຟ້າປ່ຽນແປງຕາມເວລາ ເທົ່າກັບ I max. I max ແມ່ນ 2 ຮາກ 2 ຄູນໃຫ້ຊິນຂອງໂອເມກາ, ໂອເມກາ 100 ປີ ຄູນໃຫ້ T ຫົວໜ່ວຍເປັນອຳແປ. ຄຳຕອບແມ່ນຕົວນີ້. ນະ ຖືກກັບຂໍ້ໃດລະ? ຂໍ້ງໍງົວ ຂໍ້ງໍງົວ ໄດ້. ນີ້ຄືສູດທີ່ເຮົາໃຊ້, ນີ້ຄືສູດທີ່ເຮົາໃຊ້ເນາະ. ຂຽນອີກສູດໜຶ່ງກ່ອນ, ຂຽນອີກສູດໜຶ່ງກ່ອນ. ນີ້ຄືສູດທີ່ເຮົາໃຊ້ນີ້. ອີກສູດໜຶ່ງລະແມ່ນຫຍັງລະ? ສູດຂອງ I RMS ເທົ່າກັບ I max ສ່ວນໃຫ້ຮາກຂັ້ນສອງຂອງສອງ ສຳລັບຂໍ້ນີ້ໄດ໋ນະ. ໂອເຄ ນີ້ຄືວິທີການຂຽນສົມຜົນຂອງໄຟຟ້າກະແສສະຫຼັບ ຄືເຮົາຕ້ອງຈື່ຮູບຮ່າງຂອງສົມຜົນນີ້ ຕົວສີຟ້ານີ້ນະ ແລ້ວກໍໄປຊອກຫາ I max ມາໃສ່ ຊອກຫາໂອເມກາມາໃສ່. ໃນການຊອກຫາໂອເມກາກໍມີຢູ່ສອງແບບເນາະ. ກໍລະນີເຂົາເຈົ້າໃຫ້ເວລາຮອບວຽນມາ ເຮົາກໍໃຊ້ສູດເທິງນີ້ ສູດທີ່ມີເວລາຮອບວຽນ. ກໍລະນີທີ່ເຂົາເຈົ້າໃຫ້ຄວາມຖີ່ ເຮົາກໍໃຊ້ສູດລຸ່ມນະ. ພະຍາຍາມເຮັດບົດຝຶກຫັດໃຫ້ມັນຫຼາຍໆ ແລ້ວສູດນີ້ເຮົາຈະຈື່ເອງດອກ ຄັນເຮົາເຮັດຫຼາຍພໍໄດ໋. ຄັນຫາກວ່າເຮົາເຮັດບໍ່ຫຼາຍພໍນີ້ ເຮົາອາດຈະບໍ່ຈື່ຊ້ຳ ສູດກະໄດໂອເມກາແມ່ນສູດໃດເນາະ. ເພາະສະນັ້ນແລ້ວຝຶກໃຫ້ມັນຫຼາຍໆ. ເບິ່ງຂໍ້ທີ 8 ຂໍ້ທີ 8 ນີ້ແມ່ນເປັນບົດເລກກ່ຽວກັບ ອັນນ່າ ໝໍ້ແປງໄຟຟ້າ ໝໍ້ແປງໄຟຟ້າ. ຂໍ້ມູນຄື ໝໍ້ແປງໄຟຟ້າໜ່ວຍໜຶ່ງສາມາດແປງຜົນລົບລະດັບໄຟຟ້າຈາກ 120 ໂວນ ໃຫ້ເປັນ 40 ໂວນ. ຖ້າກໍ້ສາຍຕົ້ນມີ 60 ຮອບ, ກໍ້ສາຍສຳຮອງມີຈັກຮອບ? ຄືໝໍ້ແປງໄຟຟ້ານີ້ ເບິ່ງຈາກຂໍ້ມູນແລ້ວມັນເປັນໝໍ້ແປງໄຟຟ້າ ອັນນ່າ ໝໍ້ແປງໄຟຟ້າຜ່ອນເນາະ, ໝໍ້ແປງໄຟຟ້າຜ່ອນ. ເອົາເລີຍ ໂອເຄ ຄືໝໍ້ແປງນີ້ນະ ເປັນໝໍ້ແປງໄຟຟ້າຜ່ອນໄດ໋ ເນື່ອງຈາກວ່າມັນແປງໄຟຟ້າຈາກ 220 ໂວນໃຫ້ມາເປັນ 40 ໂວນເນາະ. ສະນັ້ນໝໍ້ແປງດັ່ງກ່າວເປັນໝໍ້ແປງໄຟຟ້າຜ່ອນ. ກຳນົດຂໍ້ມູນ, ຂໍ້ມູນກໍຄື ຜົນລົບໄຟຟ້າຂອງກໍ້ສາຍຕົ້ນເນາະ U1 U1 ນີ້ແມ່ນ 120 ໂວນ ນີ້ນະ U2 ລະແມ່ນ 40 ໂວນ. ກໍ້ສາຍຕົ້ນມີ 60 ຮອບ, ອັນນີ້ສະແດງວ່າເປັນຈຳນວນຮອບຂອງກໍ້ສາຍຕົ້ນ ແມ່ນ N1 ແມ່ນ 60 ຮອບ. ຖາມຫາຈຳນວນຮອບຂອງກໍ້ສາຍສຳຮອງ, ເຮົາມີສູດ ຈາກສູດໃດ? U1 ສ່ວນ U2 ເທົ່າກັບ N1 ສ່ວນ N2 ຖອນເອົາ N2 N2 ຈະເທົ່າກັບ N1 ຄູນໃຫ້ U2 ແລ້ວມາສ່ວນໃຫ້ U1 ໄດ້ ແທນຄ່າ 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 ເຮົາຈະໄດ້ N2 ເທົ່າກັບ N1 N1 ແມ່ນ 60 60 ມາຄູນໃຫ້ U2 U2 ແມ່ນ 40 ແລ້ວມາສ່ວນໃຫ້ກັບ 120 ໄດ້ ສ່ວນໃຫ້ກັບ 120 ໄລ່ ສູນຕັດສູນ ຈຶດ ຈຶດ ໄດ້ ຕັດຈັ່ງຊີ້ດີກວ່າ ຕັດສູນຕົວນີ້ກັບສູນຕົວນີ້ເນາະ ຈະເຫຼືອຫຍັງນີ້ 40 ຫານ 2 ເນາະ 6 ນີ້ ເອົາ 12 ຫານ 6 ເນາະ 12 ຫານ 6 ເຫຼືອ 2 ຢູ່ລຸ່ມ ທາງເທິງເຫຼືອແຕ່ 40 ໂອເຄ ເຮົາຈະໄດ້ N2 ລອງໄລ່ເບິ່ງເດີ ນະ N2 ເທົ່າກັບ 40 ຫານ 2 ອອກຢູ່ 20 ຄັນໄລ່ບໍ່ທັນລອງບີບຈັກເບິ່ງເດີ ອອກຢູ່ 20 20 ຮອບ. ນີ້ຄືຄຳຕອບ ຄຳຕອບຄືຂໍ້ ກ ໄກ່ ຈຳນວນຮອບຂອງກ້ອນສາຍສຳຮອງມີ 20 ຮອບເນາະ. ໄປຕໍ່ຂໍ້ທີ 8 ຂໍໂທດ ຂໍ້ທີ 9 ຂໍ້ທີ 9 ຄົນສາຍຕາປົກກະຕິເບິ່ງວັດຖຸເຫັນແຈ້ງຊັດເຈນ. ຮູບຂອງວັດຖຸທີ່ເກີດຜ່ານເລນຕາຂອງຄົນຜູ້ນັ້ນຢູ່ໃສ? ໂອເຄ ຄືເຂົາເຈົ້າບອກວ່າ ຄົນປົກກະຕິຫັ້ນນະ ທີ່ສາມາດເບິ່ງເຫັນວັດຖຸໄດ້ຊັດເຈນຫັ້ນນະ ຮູບຂອງມັນນະເກີດຂຶ້ນຜ່ານເລນຕາຂອງຄົນຜູ້ນັ້ນຢູ່ໃສ? ຖາມຫາວ່າຮູບທີ່ເກີດຂຶ້ນຢູ່ໃສ? ຮູບທີ່ເກີດຜ່ານເລນຕາຫັ້ນນະເນາະ. ຄືກໍລະນີທີ່ຄົນເຮົາສາມາດເຫັນວັດຖຸໄດ້ຊັດເຈນດີນະ ຮູບຂອງວັດຖຸທີ່ເກີດຂຶ້ນຄືຕ້ອງເກີດຢູ່ພື້ນຕາ ຢູ່ພື້ນຕາເນາະ ພື້ນຕາ ໄດ້ ຢູ່ພື້ນຕາ. ໂອ້ ອາຈານບໍ່ໄດ້ກຽມອັນນ່າ ຮູບພາບມາໃຫ້ເບິ່ງເນາະ ຮູບພາບມາໃຫ້ເບິ່ງ ເຮົາຈະເຫັນແຈ້ງ ຕຳແໜ່ງທີ່ເກີດຮູບ ແລ້ວເຮົາສາມາດເຫັນຮູບຂອງວັດຖຸໄດ້ຊັດເຈນດີນະ ຮູບຕ້ອງເກີດຢູ່ພື້ນຕາ ຖ້າເກີດຢູ່ຕຳແໜ່ງອື່ນ ມັນຈະມົວ ຈະບໍ່ເຫັນຊັດເຈນເນາະ. ອັນນັ້ນແມ່ນຂໍ້ທີ 9 ຂໍ້ທີ 10 ຂໍ້ທີ 10 ວັດຖຸຈິງສູງ 2 ຊັງຕີແມັດ ຫ່າງຈາກເລນສວດໄລຍະ 25 ຊັງຕີແມັດ. ເຮົາຮູ້ ເຮົາຮູ້ວັດຖຸຈິງມີຄວາມສູງ 2 ຊັງຕີແມັດ ສະແດງວ່າ AB ເທົ່າກັບ 2 ຊັງຕີແມັດ ນີ້ເນາະ ຫ່າງຈາກເລນສວດ 25 ຊັງຕີແມັດ ສະແດງວ່າ S ນີ້ເທົ່າກັບ 25 ຊັງຕີແມັດ. ຖ້າໄລຍະສຸມຂອງເລນເທົ່າ 20 ຊັງຕີແມັດ ໂອ້ F ເທົ່າກັບ 20 ຊັງຕີແມັດ. ອັນນີ້ເປັນເລນສວດເນາະ ເລນສວດ ເວລາທີ່ກຳນົດຂໍ້ມູນ ກຳນົດ F ນີ້ນະ ກໍກຳນົດໄປຕາມຄ່າທີ່ເຂົາເຈົ້າໃຫ້ມາເລີຍ. ແຕ່ຖ້າຫາກວ່າເປັນເລນຫຼຸບ ຖ້າຫາກວ່າເປັນເລນຫຼຸບ ຕ້ອງຕິດລົບ ຖ້າເປັນເລນຫຼຸບໄດ໋ ແຕ່ອັນນີ້ເປັນເລນສວດ ບໍ່ຕ້ອງຕິດລົບ. ໂອເຄ ນັ້ນຄື F. ລວງສູງຂອງຮູບ ລວງສູງຂອງຮູບວັດຖຸແມ່ນເທົ່າໃດ? ຖາມຫາລວງສູງຂອງຮູບ ລວງສູງຂອງຮູບກໍຕ້ອງເປັນ A ຂີດ B ຂີດ ຖາມຫາ A ຂີດ B ຂີດວ່າເທົ່າກັບເທົ່າໃດ? ຄືເຮົາມີສູດເນາະ ເຮົາມີສູດຕົວນີ້ນີ້ A ຂີດ B ຂີດສ່ວນ AB ຈະເທົ່າກັບລົບ S ຂີດສ່ວນ S ລົບ S ຂີດສ່ວນ S ນີ້ຄືສູດທີ່ເຮົາຈະໃຊ້ເນາະ ໃນການຊອກຫາ A ຂີດ B ຂີດເນາະ. ລອງຖອນເອົາ A ຂີດ B ຂີດກໍໄດ້ A ຂີດ B ຂີດເທົ່າກັບຫຍັງ? ເທົ່າກັບ S ຂີດຄູນໃຫ້ AB ແລ້ວມາສ່ວນໃຫ້ S ຕົວະ ສ່ວນໃຫ້ S ວາງເປັນສົມຜົນໜຶ່ງໄວ້ ເພາະວ່າເຮົາຍັງບໍ່ຮູ້ S ຂີດເນາະ ເຮົາຍັງບໍ່ຮູ້ S ຂີດ. ບັດນີ້ເຮົາໄປຊອກຫາ ຊອກ S ຂີດ ຊອກ S ຂີດ ຊອກ S ຂີດຈາກໃສ? ຈາກສູດ 1 ສ່ວນ F ເທົ່າກັບ 1 ສ່ວນ S ບວກໃຫ້ 1 ສ່ວນ S ຂີດ ແລ້ວຖອນເອົາ S ຂີດຈາກນີ້. ກ່ອນອື່ນເບິດໃຫ້ຖອນເອົາ 1 ສ່ວນ S ຂີດກ່ອນ 1 ສ່ວນ S ຂີດກໍຊິເທົ່າກັບ 1 ສ່ວນ F ລົບໃຫ້ 1 ສ່ວນ S ເນາະ. ກໍລະນີທີ່ເຮົາຖອນເອົາ 1 ສ່ວນ S ຂີດອອກມາໄດ້ນະ ບາງຄົນອາດຈະແທນຄ່າຊະເລີຍກໍສາມາດເຮັດໄດ້ເນາະ ແຕ່ອາຈານລຶ້ງທີ່ຈະຖອນອອກມາກ່ອນ ແລ້ວຈຶ່ງແທນຄ່າ. ບັດນີ້ແທນຄ່າ ແທນຄ່າ ແທນຄ່າ ແທນຄ່າເຮົາຈະໄດ້ 1 ສ່ວນ F 1 ສ່ວນ S ຂີດເທົ່າກັບ 1 ສ່ວນ F 1 ສ່ວນ F ແມ່ນ 1 ສ່ວນ 20 ເນາະ 1 ສ່ວນ 20 ລົບໃຫ້ 1 ສ່ວນ ລົບໃຫ້ 1 ສ່ວນ S S ກໍຄື 25 S ກໍຄື 25 ຄູນຮ່ວມຍັງດີ ຕົວເລກຈັ່ງຊີ້ ຄູນຮ່ວມຍັງດີ ຄູນຮ່ວມ 100 ໄດ້ບໍ່? ຄູນຮ່ວມ 100 ໄດ້ບໍ່? ເອົາຄູນຮ່ວມ 100 ເນາະ ຄູນຮ່ວມ 100 100 ນີ້ກໍຕ້ອງຄູນຫຍັງ? ຄູນດ້ວຍ 5 ຄູນ 5 ຢູ່ເທິງຕ້ອງຄູນ 5 ຢູ່ລຸ່ມ ຕົວນີ້ກໍຕ້ອງຄູນ 4 ແມ່ນຕະ ມັນຈຶ່ງຈະອອກເປັນຮ້ອຍນະ. ໄດ້ ສະແດງວ່າຫຍັງ? ສະແດງວ່າເຮົາຈະໄດ້ ຂຽນຕົວຫຍັງດີ? ເຮົາຈະໄດ້ 1 ສ່ວນ S ຂີດຫັ້ນເທົ່າກັບ 5 5 2 10 ໂອເຄ 5 ລົບ 4 ແລ້ວມາສ່ວນໃຫ້ 100 5 ລົບ 4 ແລ້ວມາສ່ວນໃຫ້ 100 1 ສ່ວນ S ຂີດ ຈະເທົ່າກັບ 1 ສ່ວນ 100 ສະແດງວ່າ S ຂີດຂອງເຮົາຫັ້ນເທົ່າກັບ 100 ຊັງຕີແມັດ. ນີ້ຄື S ຂີດເທົ່າກັບ 100 ຊັງຕີແມັດ. ໄດ້ນະ ບັດນີ້ເຮົາກໍພຽງແຕ່ເອົາ S ຂີດໄປແທນໃສ່ສົມຜົນ 1 ເພາະວ່າໃນສົມຜົນ 1 ນັ້ນແມ່ນເຮົາຍັງຂາດ S ຂີດນະ. ແທນ S ຂີດໃສ່ສົມຜົນ 1 ແທນ S ຂີດໃສ່ສົມຜົນ 1 ເຮົາຈະໄດ້ຫຍັງ? ເຮົາຈະໄດ້ A ຂີດ B ຂີດເທົ່າກັບ 100 S ຂີດເທົ່າ 100 ເດ້ເນາະ ມາຄູນໃຫ້ກັບ AB AB ແມ່ນ 2 2 ມາສ່ວນໃຫ້ກັບ S ແມ່ນ 25 ຢ່າລືມຕິດລົບເດ້ເນາະ ມັນມີຕິດລົບ ມີເຄື່ອງໝາຍລົບຢູ່ນີ້ໄດ໋ ໄດ້ ມີເຄື່ອງໝາຍລົບນີ້ເນາະ. ແລ້ວເຮົາຈະໄດ້ AB ເທົ່າກັບເທົ່າໃດ? A ຂີດ B ຂີດຊັ້ນດອກ A ຂີດ B ຂີດເທົ່າກັບ ຖືກບໍ່ລະ? 100 100 ຫານ 25 ອອກຢູ່ 4 ເນາະ ສະແດງວ່າເທົ່າກັບລົບ 4 ຄູນໃຫ້ 2 ອອກຢູ່ລົບ 8 ຊັງຕີແມັດ. A ຂີດ B ຂີດເທົ່າກັບລົບ 8 ຊັງຕີແມັດ. ເຄື່ອງໝາຍລົບໃນນີ້ບອກໃຫ້ຮູ້ວ່າ ທິດທາງຂອງຮູບທີ່ເກີດຂຶ້ນຫັ້ນມີທິດປີ້ນກັບທິດຂອງວັດຖຸນະ. ເຄື່ອງໝາຍລົບໃນນີ້ບອກໃຫ້ເຮົາຮູ້ວ່າທິດທາງຂອງຮູບທີ່ເກີດຂຶ້ນມີທິດປີ້ນກັບທິດຂອງວັດຖຸເນາະ ມີທິດປີ້ນກັບທິດຂອງວັດຖຸ. ໄດ້ ລອງແຕ້ມເບິ່ງໂລດ ລອງແຕ້ມເບິ່ງຈະມີທິດປີ້ນເນາະ. ສະນັ້ນແລ້ວ ຖ້າຫາກວ່າຖາມຫາລວງສູງຂອງມັນຫັ້ນນະ ມັນກະສູງຢູ່ 8 ຊັງຕີແມັດ ແມ່ນບໍ່? ສູງຢູ່ 8 ຊັງຕີແມັດ ແຕ່ມີທິດປີ້ນກັບທິດຂອງວັດຖຸ. ໄດ້ ສະແດງວ່າ A ຂີດ B ຂີດຂອງເຮົາຫັ້ນເທົ່າກັບ 8 ຊັງຕີແມັດ 8 ຊັງຕີແມັດ. ຄຳຕອບ ຂ ຄ ຄວາຍ ຄຳຕອບແມ່ນ ຂ ຄ ຄວາຍນະ. ອັນນັ້ນແມ່ນຂໍ້ທີ 10 ຕໍ່ຂໍ້ທີ 11 ຂໍ້ທີ 11 ນີ້ເປັນທິດສະດີທີ່ອາດຈະນຳໃຊ້ສູດເບາະ ຂໍ້ທີ 11 ເບິ່ງເດີ. ວັດຖຸຈິງຢູ່ຈຸດໜຶ່ງຫ່າງຈາກເລນສວດສອງເທົ່າຂອງໄລຍະສຸມຂອງເລນນະ. ຮູບຂອງວັດຖຸທີ່ເກີດຂຶ້ນຜ່ານເລນເປັນຄືແນວໃດ? ກ ໄກ່ ເປັນຮູບຈິງມີຂະໜາດເທົ່າກັບວັດຖຸ. ຂ ໄຂ່ ເປັນຮູບລວງມີຂະໜາດເທົ່າກັບວັດຖຸ. ຄ ຄວາຍ ເປັນຮູບຈິງມີຂະໜາດໃຫຍ່ກວ່າວັດຖຸ. ງ ງົວ ເປັນຮູບລວງມີຂະໜາດໃຫຍ່ກວ່າວັດຖຸ. ຄືໂຕນີ້ນີ້ ເຮົາສາມາດຕອບຄຳຖາມດັ່ງກ່າວໄດ້ ໂດຍການຈື່ເອົາທິດສະດີມາຕອບກໍໄດ້. ກໍລະນີທີ່ວັດຖຸຕັ້ງຢູ່ຈຸດທີ່ມີໄລຍະຫ່າງຈາກເລນຫາວັດຖຸຫັ້ນນະ ເທົ່າກັບສອງເທື່ອຂອງໄລຍະສຸມ. ເທົ່າກັບສອງເທື່ອຂອງໄລຍະສຸມ ກໍຄືມັນຈະຕັ້ງຢູ່ຈຸດ C ນີ້ນະ ຕັ້ງຢູ່ຈຸດ C. ເມື່ອວັດຖຸຕັ້ງຢູ່ຈຸດ C ຕາມທິດສະດີ ຕາມທີ່ເຮົາໄດ້ແຕ້ມມາຢູ່ໃນບົດຮຽນນະ ຖ້າວັດຖຸຕັ້ງຢູ່ຈຸດ C ປຶບ ຮູບທີ່ເກີດຂຶ້ນຈະໄປເກີດຢູ່ ເລນສວດໄດ້ ຈະໄປເກີດຢູ່ຈຸດ C ຄືກັນ ຢູ່ຫຼັງເລນເນາະ ແລະ ຮູບທີ່ເກີດຂຶ້ນຄືຈະມີຂະໜາດເທົ່າກັນກັບວັດຖຸ ມີຂະໜາດເທົ່າກັນກັບວັດຖຸ ມີທິດປີ້ນກັບວັດຖຸ ແລະ ຮູບດັ່ງກ່າວເປັນຮູບຈິງ. ສະນັ້ນຄຳຕອບຈະເປັນຂໍ້ ກ ໄກ່ ຂໍ້ນີ້ນະ ຂໍ້ ກ ໄກ່ ນີ້ນະ. ຖ້າສົມມຸດເຮົາຈະແຕ້ມ ມັນຈະເປັນຈັ່ງຊີ້ນະ ເລນນີ້ນະ ເລນນີ້ ສົມມຸດນີ້ຄືໄລຍະສຸມ ໄລຍະສຸມຄືເປັນຈຸດ F ເນາະ ອັນນີ້ເປັນ F ຂີດ ອັນນີ້ເປັນຈຸດ C. ຄວາມໝາຍຂອງເຂົາເຈົ້າເວົ້າຄື ວັດຖຸນະຕັ້ງຢູ່ຈຸດນີ້ ນີ້ນະ ວັດຖຸຈິງຢູ່ຈຸດໜຶ່ງຫ່າງຈາກເລນສວດເທົ່າສອງເທື່ອຂອງໄລຍະສຸມ. ນີ້ ສອງເທື່ອຂອງໄລຍະສຸມກໍຕ້ອງເປັນຈຸດນີ້. ອັນນີ້ແມ່ນຫ່າງຈາກເລນນີ້ເທົ່າກັບ 2F ເດ້ນີ້ ສອງເທື່ອຂອງໄລຍະສຸມເດ້ນະ ໃນທິດສະດີນະເນາະ. ໂອເຄ ເມື່ອວັດຖຸຕັ້ງຢູ່ນີ້ ເວລາທີ່ມັນເກີດຮູບນີ້ນະ ເວລາທີ່ມັນເກີດຮູບນີ້ນະ ອັນນີ້ແມ່ນວິທີແຕ້ມເນາະ ວິທີແຕ້ມນີ້ນະ ຮູບຈະໄປເກີດຢູ່ຈຸດ C ຖ້າເຮົາແຕ້ມເປະໆໄດ໋ ຮູບຈະໄປເກີດຢູ່ຈຸດ C ຮູບຈະໄປເກີດຢູ່ຈຸດ C ເປະໆ ແລະ ຂະໜາດຂອງມັນນີ້ນະ ຂະໜາດຂອງມັນຄືຄວາມສູງຂອງມັນນີ້ ຈະເທົ່າກັບຄວາມສູງຂອງວັດຖຸເລີຍ ແຕ່ວ່າມີທິດປີ້ນກັນຊື່ໆ. ຮູບດັ່ງກ່າວເປັນຮູບທີ່ເກີດຢູ່ຫຼັງເລນ ແລະ ເປັນຮູບຈິງເນາະ. ອັນນີ້ແມ່ນວິທີການແຕ້ມເນາະ ເພື່ອເບິ່ງວ່າ ເຮີ້ຍ ລັກສະນະຂອງວັດຖຸທີ່ເກີດຂຶ້ນ ກໍລະນີທີ່ວັດຖຸຕັ້ງຢູ່ຈຸດທີ່ມີໄລຍະຫ່າງເທົ່າກັບສອງເທື່ອຂອງໄລຍະສຸມ ຮູບຈະເປັນຈັ່ງໃດນະ ຈະເປັນຈັ່ງຊີ້. ຫຼືບາງຄົນຖ້າຈະຈື່ເອົາຢູ່ຕອນທີ່ເຮົາຮຽນຫັ້ນ ກະສາມາດຈື່ມາຕອບໄດ້ເລີຍເນາະ, ແຕ່ຖ້າບໍ່ຈື່ກະຕ້ອງຕີຄວາມໝາຍໂຕນີ້ໃຫ້ໄດ້ ນີ້ ຕີຄວາມໝາຍໂຕນີ້ໃຫ້ໄດ້. ຫຼັງຈາກຕີຄວາມໝາຍໃຫ້ໄດ້ແລ້ວ ເຮົາກໍມາແຕ້ມຮູບ, ຫຼັງຈາກແຕ້ມຮູບປຶບ ເຮົາກະສັງເກດເບິ່ງຮູບນີ້ ແລ້ວກໍຈຶ່ງມາຕອບເນາະ. ອັນນີ້ສຳລັບຂໍ້ທີ 11 ເບິ່ງຂໍ້ທີ 12 ຂໍ້ທີ 12 ວາງວັດຖຸຈິງຫ່າງຈາກເລນສວດ 15 ຊັງຕີແມັດ. ໂອເຄ ອັນນີ້ແມ່ນໄລຍະຫ່າງຈາກວັດຖຸຫາເລນ ເທົ່າກັບ 15 ຊັງຕີແມັດ ຫ່າງຈາກເລນສວດເນາະ, ເລນເປັນເລນສວດ. ຮູບທີ່ເກີດຂຶ້ນເປັນຮູບຈິງຫ່າງຈາກເລນ 30 ຊັງຕີແມັດ. S ຂີດເທົ່າກັບ 30 ຊັງຕີແມັດ. ໄລຍະສຸມຂອງເລນແມ່ນເທົ່າໃດ? ຖາມຫາ F ວ່າເທົ່າກັບເທົ່າໃດ? ໂອເຄ ຄັນເຂົາເຈົ້າໃຫ້ຂໍ້ມູນມາສ່ຳນີ້ແລ້ວຖາມຫາສ່ຳນີ້ ຖືວ່າງ່າຍຢູ່, ຂັ້ນຕອນຈະບໍ່ຫຼາຍ ບໍ່ຫຼາຍຄືກັນກັບຂໍ້ 10 ເນາະ ວ່າຖ້າຖາມຫາ F ໂດຍທີ່ເຂົາເຈົ້າໃຫ້ S ຂີດມານີ້ນະ ເຮົາກໍສາມາດໃຊ້ສູດນີ້ເລີຍ ຈາກສູດອັນນ່າ ໄດ້ ຈາກສູດ 1 ສ່ວນ F ເທົ່າກັບ 1 ສ່ວນ S ບວກໃຫ້ 1 ສ່ວນ S ຂີດເນາະ. ໄດ້ ມາແທນໃສ່ເບິ່ງນີ້ ແທນໃສ່ເຮົາຈະໄດ້ຫຍັງ? ແທນຄ່າໃສ່ເຮົາຈະໄດ້ 1 ສ່ວນ F ເທົ່າກັບ 1 ສ່ວນ 15 ບວກໃຫ້ 1 ສ່ວນ 30 ເອົາພູດຮ່ວມ 30 ເນາະ, ພູດຮ່ວມ 30 ກໍຕ້ອງຄູນ 2 ໃສ່ນີ້ເນາະ, ສະແດງວ່າເທົ່າກັບຫຍັງ? ທາງເທິງ ທາງເທິງແມ່ນເປັນ 2 ບວກ 1 ເປັນ 3 3 ສ່ວນໃຫ້ 30 ຖອນເອົາ F ເທົ່າກັບ 30 ສ່ວນ 3 ສະແດງວ່າ F ຂອງເຮົາເທົ່າກັບ 10 ຊັງຕີແມັດ. F ເທົ່າກັບ 10 ຊັງຕີແມັດ. ຄຳຕອບ ຂ ຄ ຄວາຍນະ. ຄຳຕອບ ຂ ຄ ຄວາຍ. ວິທີການໄລ່ເລກນີ້ເປັນໄລ່ເອງເດີ ນີ້ນະ ວິທີການໄລ່ເລກຈຸດນີ້ນະເນາະ ຫຼືການຂຶ້ນພູດຮ່ວມນີ້ນະ ການເຮັດໃຫ້ພູດມັນຄືກັນນີ້ນະເນາະ. ອັນນີ້ມັນທັກສະທາງຄະນິດສາດໄດ໋ນີ້ນະເນາະ ເປັນພື້ນຖານການບວກການລົບເລກສ່ວນນີ້ນະ ໄປເບິ່ງຄືນເນາະ. ໄປ ນັ້ນຂໍ້ທີ 12 ຂໍ້ທີ 13 14 ເປັນທິດສະດີ. ຂໍ້ທີ 13 14 ເປັນທິດສະດີ. ພະລັງງານກົນຈັກບໍ່ສາມາດປ່ຽນເປັນພະລັງງານໃດ? ພະລັງງານກົນຈັກບໍ່ສາມາດປ່ຽນເປັນພະລັງງານໃດ? ກ ໄກ່ ພະລັງງານລົມ, ຂ ໄຂ່ ພະລັງງານຄວາມຮ້ອນ, ຄ ຄວາຍ ພະລັງງານໄຟຟ້າ, ງ ງົວ ພະລັງງານແສງສະຫວ່າງ. ພະລັງງານກົນຈັກ ພະລັງງານກົນຈັກປ່ຽນເປັນພະລັງງານລົມໄດ້. ພະລັງງານກົນຈັກປ່ຽນເປັນພະລັງງານຄວາມຮ້ອນ. ກົນຈັກປ່ຽນເປັນພະລັງງານຄວາມຮ້ອນ. ຕົວນີ້ໜ້າຈະບໍ່ໄດ້. ພະລັງງານກົນຈັກປ່ຽນເປັນພະລັງງານໄຟຟ້ານີ້ໄດ້. ພະລັງງານກົນຈັກປ່ຽນເປັນພະລັງງານແສງສະຫວ່າງ. ຂໍ້ ຂ ໄຂ່ກັບຂໍ້ ງ ງົວນີ້ ເປັນສອງຂໍ້ທີ່ ດຽວລອງວິເຄາະເບິ່ງກ່ອນ. ພະລັງງານກົນຈັກບໍ່ສາມາດປ່ຽນເປັນພະລັງງານໃດໄດ້. ກົນຈັກນີ້ປ່ຽນເປັນພະລັງງານໄຟຟ້າໄດ້. ພະລັງງານໄຟຟ້າຈະປ່ຽນມາເປັນພະລັງງານແສງສະຫວ່າງ. ແຕ່ ຕ່ວ່າກົນຈັກປ່ຽນເປັນພະລັງງານແສງສະຫວ່າງໂດຍກົງບໍ່ໄດ້. ໂອເຄ ຄຳຕອບທີ່ຖືກຕ້ອງອາດຈະແມ່ນຂໍ້ ງ ງົວ ເນາະ. ແຕ່ວ່າມາວິເຄາະເບິ່ງຂໍ້ ຂ ໄຂ່ນຳກັນກ່ອນ. ພະລັງງານກົນຈັກບໍ່ສາມາດປ່ຽນເປັນພະລັງງານໃດໄດ້. ພະລັງງານກົນຈັກປ່ຽນເປັນພະລັງງານຄວາມຮ້ອນ. ກົນຈັກປ່ຽນເປັນພະລັງງານຄວາມຮ້ອນນີ້ ພະລັງກົນຈັກປ່ຽນເປັນພະລັງງານຄວາມຮ້ອນໄດ້ເນາະ. ຍົກຕົວຢ່າງຄືເຮົາເຮັດຈັ່ງໃດ? ຄືເວລາທີ່ເຮົາໄປປ່າແລ້ວເຮົາຢາກຈູດໄຟ ຄືເຫັນບໍ່ ເຂົາເຈົ້າເອົາໄມ້ມາຖູໃສ່ກັບໄມ້ນີ້ນະ. ການເຮັດຈັ່ງຊີ້ນະ ເອີ້ນວ່າການປ່ຽນພະລັງງານກົນຈັກໃຫ້ມັນເກີດເປັນຄວາມຮ້ອນ. ນີ້ຄືພະລັງງານກົນຈັກເດ້ນີ້ ການເຄື່ອນທີ່ຂອງມືເຮົາໄປກັບຈັ່ງຊີ້ນະ ຫຼືວ່າການເຮັດໃຫ້ໄມ້ໝູນນີ້ນະ ນີ້ເອີ້ນວ່າພະລັງງານກົນຈັກ ມາປ່ຽນເປັນພະລັງງານຄວາມຮ້ອນເນາະ. ສະນັ້ນແລ້ວ ຂໍ້ ຂ ໄຂ່ ເປັນຄຳຕອບທີ່ ໂອເຄ ພະລັງງານກົນຈັກສາມາດປ່ຽນເປັນພະລັງງານຄວາມຮ້ອນໄດ້ ແຕ່ມັນຈະບໍ່ສາມາດປ່ຽນເປັນພະລັງງານແສງສະຫວ່າງໄດ້ໂດຍກົງນະເນາະ. ຄວາມຈິງແລ້ວ ຄັນຫາກວ່າເຮົາຊິໄລ່ລຽງນີ້ນະ ຄືພະລັງງານກົນຈັກນີ້ປ່ຽນເປັນພະລັງງານໄຟຟ້ານີ້ປ່ຽນໄດ້ເດ້. ພະລັງງານໄຟຟ້າກໍປ່ຽນເປັນພະລັງງານແສງສະຫວ່າງໄດ້ ແຕ່ວ່າກົນຈັກອາດຈະປ່ຽນເປັນແສງສະຫວ່າງໂດຍກົງບໍ່ໄດ້. ເພາະສະນັ້ນແລ້ວ ຄຳຕອບທີ່ຄິດວ່າຈະຖືກຕ້ອງທີ່ສຸດຄື ຂ ງ ງ ເດີ ມັນບໍ່ສາມາດປ່ຽນເປັນພະລັງງານແສງສະຫວ່າງໄດ້ໂດຍກົງ ໄດ້ໂດຍກົງນະ. ອັນນັ້ນແມ່ນຂໍ້ທີ 13. ເລີ່ມຂໍ້ທີ 14 ຂໍ້ໃດແມ່ນເຄື່ອງໃຊ້ໄຟຟ້າທີ່ປ່ຽນພະລັງງານໄຟຟ້າໃຫ້ເປັນພະລັງງານກົນຈັກ? ເຄື່ອງໃຊ້ໄຟຟ້າທີ່ປ່ຽນພະລັງງານໄຟຟ້າໃຫ້ເປັນພະລັງງານກົນຈັກ ຄືດອກໄຟນີ້ເປັນອຸປະກອນໄຟຟ້າທີ່ປ່ຽນພະລັງງານໄຟຟ້າໃຫ້ເປັນພະລັງງານແສງສະຫວ່າງ. ໝໍນີ້ນະ ປ່ຽນພະລັງງານໄຟຟ້າໃຫ້ເປັນພະລັງງານແສງສະຫວ່າງ. ໂຕນີ້ປ່ຽນພະລັງງານໄຟຟ້າໃຫ້ເກີດການໝູນ ໃຫ້ໃບພັດໝູນ. ໂອເຄ ໂຕນີ້ນີ້ຖືວ່າພັດລົມນີ້ປ່ຽນພະລັງງານໄຟຟ້າໃຫ້ເປັນພະລັງງານກົນຈັກໄດ້ນີ້. ເຕົາລີດນີ້ປ່ຽນພະລັງງານໄຟຟ້າເປັນພະລັງງານຄວາມຮ້ອນນີ້ ໝໍນີ້ນີ້. ເຕົາໄຟຟ້າກະປ່ຽນພະລັງງານໄຟຟ້າໃຫ້ເປັນພະລັງງານຄວາມຮ້ອນເຊັ່ນກັນ. ໂອເຄ ສະນັ້ນແລ້ວຄຳຕອບທີ່ຖືກຕ້ອງຄືພັດລົມ. ພັດລົມນີ້ກິນໄຟ ກິນໄຟແລ້ວເຮັດໃຫ້ໃບພັດປິ່ນ. ໃບພັດທີ່ປິ່ນນັ້ນແຫຼະ ເອີ້ນວ່າພະລັງງານກົນຈັກເນາະ. ໄດ້ ນັ້ນຄືຄຳຕອບຂໍ້ທີ 13 ແລະ ຂໍ້ທີ 14 ເນາະ. ອັນນີ້ແມ່ນບົດແກ້ ບົດເສັງຈົບຊັ້ນກຸ່ມວິທະຍາສາດທຳມະຊາດ ກຸ່ມວິທະຍາສາດທຳມະຊາດ ສົກຮຽນ 2022-2023 ແຕ່ວ່າທີ່ອາຈານແກ້ແມ່ນໃນສ່ວນຂອງຟີຊິກ ມີຢູ່ 14 ຂໍ້ເນາະ. ໂອເຄ ກໍຊິມີປະມານນັ້ນສຳລັບວິດີໂອນີ້.